ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການໃຊ້ຄອມພິວເຕີໃນ Microsoft Office Word ເນາະ, ການໃຊ້ Microsoft Office Word ເນາະ. ມາໃນບົດນີ້ຈະມາຮຽນກ່ຽວກັບການໃສ່ຂອບເຈ້ຍເນາະ, ໃສ່ສີພື້ນຫຼັງ, ການສ້າງພື້ນຖານເນາະ, ແລ້ວກະການໃສ່ຕົວອັກສອນໃຫຍ່ທາງໜ້າເນາະ, ຕົວທາງໜ້າເປັນຕົວໃຫຍ່ໆ ແລະ ຕົວທາງຕໍ່ໄປເປັນຕົວນ້ອຍເນາະ. ອັນທີໜຶ່ງເນາະ, ກ່ອນຈະໄປຊົມຄລິບ ຢ່າລືມກົດໄລ ກົດ Subscribe ຊ່ອງຂ້າພະເຈົ້າແດ່ເນາະ, ໄທບ້ານນອກ ເພື່ອເປັນກຳລັງໃຈໃນການສ້າງວິດີໂອຂຶ້ນມາຕ່າງໆເນາະ. ມາເຂົ້າເລີ່ມເລີຍ. ອັນທີໜຶ່ງແມ່ນກ່ຽວກັບການໃສ່ຂອບເຈ້ຍເນາະ, ການໃສ່ຂອບເຈ້ຍ. ສອງ ໃສ່ໜັງສືພື້ນຫຼັງເນາະ, ໃສ່ພື້ນຫຼັງ, ການສ້າງພື້ນຖານເນາະ. ສີ່ ການສ້າງຕົວອັກສອນໃຫຍ່ທາງໜ້າເນາະ. ອັກສອນໃຫຍ່ທາງໜ້ານີ້ເນາະ. ນີ້ເຮົາຈະມາຮຽນກ່ຽວກັບອັນນີ້ເນາະ, ການໃສ່ຂອບເຈ້ຍ, ໃສ່ໜັງສືພື້ນຫຼັງ, ການສ້າງພື້ນຖານ ແລ້ວກະການໃສ່ຕົວອັກສອນໃຫຍ່ທາງໜ້າເນາະ. ເຮົາມາເລີ່ມກັນເລີຍກ່ຽວກັບການໃສ່ຂອບເຈ້ຍເນາະ. ການໃສ່ຂອບເຈ້ຍ ເຮົາເຂົ້າມາທີ່ຕົວນີ້ເນາະ, ມັນຈະມີຄຳສັ່ງນີ້ ມາ Page Layout ນີ້ເນາະ, ຄລິກເຂົ້ານີ້ເນາະ, ຄລິກເຂົ້ານີ້ແລ້ວເຮົາມາຄລິກຕົວນີ້ເນາະ, Page Border ນີ້ເນາະ, ຄລິກເຂົ້າມາເນາະ. ເມື່ອມາເປັນໜ້າຕ່າງແບບນີ້ ໃຫ້ເຮົາມາເລືອກຢູ່ບ່ອນນີ້ເນາະ, ເຮົາມັກສີແບບໃດເນາະ, ມັກຂອບເຈ້ຍ, ຈະມີຫຼາຍແບບໃຫ້ເລືອກເນາະ. ຂ້າພະເຈົ້າເອົາຕົວນີ້ເນາະ, ເປັນແບບນີ້ເນາະ, ກົດໂອເຄ. ມັນຈະມີຂອບເຈ້ຍຂຶ້ນມາ. ຈະເປັນຂອບເຈ້ຍ ເປັນຮູບນີ້ເນາະ. ອັນນີ້ມັນຈະບໍ່ ເມື່ອເຮົາໄດ້ອັນນີ້ ເຮົາຈະຢາກໃຫ້ມັນໄດ້ຕາມຂະໜາດທີ່ເຮົາກຳນົດໄວ້ ຄືບ່ອນນີ້ເນາະ, ກຳນົດໃຫ້ມັນຢູ່ຂະໜາດນີ້, ບ່ອນນີ້ກໍຂະໜາດນີ້ເນາະ. ຖ້າເຮົາຢາກປ່ຽນມັນຢູ່ຕາມຂະໜາດທີ່ເຮົາກຳນົດໄວ້ ເຮົາມາທີ່ Page Border ຄືເກົ່າເນາະ, Page Border ຄືເກົ່າ ແລ້ວເຮົາມາຄລິກໃສ່ບ່ອນນີ້ເນາະ, Option ແລ້ວປ່ຽນບ່ອນນີ້ Text ບ່ອນນີ້ໃຫ້ເປັນ Text ນີ້ເນາະ. ເຮົາກົດໂອເຄ, ກົດໂອເຄເນາະ, ມັນຈະໄດ້ຕາມຂະໜາດທີ່ເຮົາກຳນົດເນາະ, ມັນຈະຮຸບເຂົ້າມາຕາມທີ່ເຮົາກຳນົດໄວ້ເນາະ. ອັນນີ້ຈະເປັນການໃສ່ຂອບເຈ້ຍເນາະ. ບັດນີ້ເຮົາຈະມາເບິ່ງການໃສ່ໜັງສືພື້ນຫຼັງ ຫຼື ສີໜ້າເຈ້ຍນີ້ເນາະ. ຕົວນີ້ ເຮົາເຂົ້າມາທີ່ Page Layout ຄືເກົ່າເນາະ, ແລ້ວເຮົາມາທີ່ Page Color ເນາະ, ຕົວນີ້ເນາະ, ເຮົາຄລິກເຂົ້າໄປ, ມັນຈະມີສີ ສີພື້ນຫຼັງ ເຮົາຈະໃສ່ສີໃດເນາະ. ສົມມຸດຈະໃສ່ສີຂຽວເນາະ, ສີພື້ນຫຼັງຂອງເຮົາຈະເປັນສີຂຽວເນາະ, ສີໜ້າເຈ້ຍເນາະ. ອັນນີ້ເປັນການໃສ່ສີໜ້າເຈ້ຍເນາະ. ເພຈບໍເດີ ແລ້ວກະເພຈຄັນເລີເນາະ ການໃສ່ສີເນາະ ຈະໃສ່ສີຂາວຄືເກົ່າເນາະ. ບັດນີ້ການສ້າງໜັງສືເປັນຖັນ ການໃສ່ໜັງສືເປັນຖັນ ໃຫ້ເຮົາເຂົ້າມາທີ່ເພຈເລເອົາຄືເກົ່າເນາະ ໃຫ້ມາ ແລ້ວມາຄລິກໃສ່ບ່ອນຄໍລັມເນາະ ເຂົາຈະຂຽນໜັງສືໄປກ່ອນເນາະ. ຈະມາບ່ອນນີ້ເນາະ ເພຈເລເອົາບ່ອນຄໍລັມນີ້ເນາະ ຈະເປັນສອງຖັນ ສາມຖັນ ຈະເປັນສອງຖັນອັນນີ້ເນາະ ເຮົາຂຽນໄປສຸດແຖວແລ້ວ ມັນຈະກັບມາເປັນສອງແຖວເນາະ ອັນນີ້. ເຮົາຄລິກໃສ່ບ່ອນນີ້ເນາະ ເຮົາຈະເຫັນຢູ່ບ່ອນນີ້ເນາະ ມັນຈະເປັນສອງຖັນ ຝັ່ງນີ້ກັບຝັ່ງນີ້ເນາະ. ນີ້ມັນຈະມີຝັ່ງນີ້ເນາະ ແລ້ວກະຝັ່ງນີ້ ເຮົາຈະມັກຈັກແຖວກະໄດ້ເນາະ ຈັກຖັນແບບໃດເນາະ ເລືອກເອົາບ່ອນນີ້ຕາມໃຈເນາະ. ບັດນີ້ການໃສ່ ມານີ້ ມັນ ການສ້າງຕົວອັກສອນໃຫຍ່ທາງໜ້າໃຫ້ເຮົາ ຂຽນເປັນ ຄອມພິວເຕີເນາະ. ຄອມພິວເຕີ ສົມມຸດ ແມ່ນຫຍັງ ສົມມຸດເຂົາເຈົ້າຂຽນອັນນີ້ເນາະ ແຕ່ຢາກໃຫ້ຕົວຄໍນີ້ໃຫຍ່ໆເນາະ ເປັນຕົວໃຫຍ່ໆເນາະ. ໃຫ້ເຂົ້າມາທີ່ Insert ເນາະ ເຂົ້າມາ Insert ນີ້ແລ້ວ ມາທີ່ຕົວນີ້ເນາະ ຄລິກໃສ່ ມັນຈະເປັນແລ້ວເນາະ ຄລິກໃສ່ຕົວນີ້ເນາະ. ຖ້າມັນໃຫຍ່ໄປ ເຮົາປັບຂະໜາດໄດ້ເນາະ. ໃສ່ຕົວອັກສອນຕົວທາງໜ້າໃຫຍ່ໆເນາະ ອັນນີ້ ຄອມພິວເຕີ ຕົວຄໍໃຫຍ່ ມາທີ່ Insert ກະມາຕົວນີ້ເນາະ ຈະປະມານນີ້ເນາະ ການໃສ່ຕົວອັກສອນໃຫຍ່ທາງໜ້າ ເຮົາກະ ໃຫ້ເຮົາສາມາດໄປຊອກໃສ່ໄດ້ເນາະ. ພາກການຮຽນພາກນີ້ກະໝົດສ່ຳນີ້ເນາະ. ຂອບໃຈທີ່ຊົມຄລິບມາເຖິງວັນນີ້. ຖ້າມັກກະຢ່າລືມກົດໄລ ກົດ Subscribe ກົດຕິດຕາມຊ່ອງຂ້າພະເຈົ້າໄດ້ເນາະ ໄທບ້ານນອກ. ຂໍຂອບໃຈ.